ອ່ະເນາະພີ່ນ້ອງ ຕອນນີ້ກໍເປັນເວລາສົມມາພາຄວນແລ້ວ ທາງເອື້ອຍທາງອ້າຍເພິ່ນຊິໄດ້ຮັບຂ່າວເນາະ ຈັກຊິຂ່າວດີຂ່າວຮ້າຍ ເອົາລອງເດົາເບິ່ງດູ ແຈ້ງເຫດດ່ວນເຫດຮ້າຍ ແຈ້ງ 191 ສຳນັກງານຕຳຫຼວດວ່າຊັ້ນ. ໂອ້ຍ ບໍ່ແມ່ນເດ້ພີ່ນ້ອງເອີຍ 191 ເນາະ. ເນາະພີ່ນ້ອງ ກະທາງບ່າວນ້ອຍກໍຊິບອກເພິ່ນເລີຍ ກໍຄືມື້ນີ້ຊິມາແຈ້ງ ໃຫ້ອາຍຸຂວັນຍືນເດີ ໝົດຄອບຄົວແມ່ເດີ ຢ່າໃຫ້ເຈັບຢ່າໃຫ້ໄຂ້ ຄວາມໄຂ້ຢ່າໃຫ້ມີເດີ. ສາທຸ ສາທຸແມ່. ອ່ະເນາະພີ່ນ້ອງ ເປີດພາບມາມື້ນີ້ກະມາພົບມາພໍ້ໃນກັນຊ່ວງບ່າຍ 3 ໂມງເນາະພີ່ນ້ອງ. ວ່າກີ້ນີ້ຝົນຕົກພີ່ນ້ອງເອີຍເນາະ ປ້າ ຊ່ວງທ່ຽງໆນະ ຕົກແຮງອີ່ຫຼີພີ່ນ້ອງເອີຍ. ທໍ້ແຕ່ວ່ານ້ຳບໍ່ຄ້າງເນາະພີ່ນ້ອງ ເພາະວ່າມັນແດດຫຼາຍມື້ແລ້ວວ່າຊັ້ນຊະເນາະພີ່ນ້ອງເນາະ. ມື້ນີ້ກໍເລີຍມີໂອກາດພີ່ນ້ອງເອີຍເນາະ ທາງຄອບຄົວອ້າຍແກ້ວເພິ່ນຈະໄດ້ຮັບຂ່າວດີແລ້ວພີ່ນ້ອງເອີຍເນາະ. ທາງບ່າວນ້ອຍກໍຊິເຂົ້າໄປສື່ສານ ດຽວມີເລື່ອງຫຍັງບ່າວນ້ອຍກໍຊິມາເອີ່ຍມາຟັງນຳກັນເນາະພີ່ນ້ອງເນາະ. ເອົ້າ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ກໍຄືມື້ນີ້ບ່າວນ້ອຍຈະມາສົ່ງຂ່າວດີໃຫ້ເພິ່ນ ກໍຄືຈະມາທຳຕາໜ່າງເນາະພີ່ນ້ອງ ຕາໜ່າງໃຫ້ທາງອ້າຍແກ້ວເພິ່ນ ອ້ອມບ້ານ ອ້ອມອັນນະ ອ້ອມກະຕ໊ອບເພິ່ນນັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍຊິ ທາງບ່າວນ້ອຍກໍຊິສັ່ງຫຼັກຮົ້ວເນາະພີ່ນ້ອງ. ກໍມີແມ່ໃຈດີທ່ານໜຶ່ງເນາະພີ່ນ້ອງ ແມ່ຄູ ເພິ່ນກໍຢູ່ທາງທາດພະນົມ ເພິ່ນກໍບໍ່ໃຫ້ອອກຊື່ລຽງນາມພີ່ນ້ອງເນາະ. ເພິ່ນກໍຝາກເງິນໃຫ້ທາງບ່າວນ້ອຍນີ້ 10,000 ບາດເນາະພີ່ນ້ອງ ໃຫ້ຊື້ຫຼາຍຢ່າງ ບໍ່ວ່າຊິເປັນຕາໜ່າງ ຫຼັກຮົ້ວ ເສື້ອຜ້າ ສິ່ງຂອງໃຊ້ຕ່າງໆຫັ້ນແຫຼະ ໃນເຮືອນຄົວເພິ່ນເນາະ ວ່າມັນຊິໄດ້ສ່ຳໃດສ່ຳໃດ ກໍມີແຕ່ວ່າເຂົ້າໄປຮັບຊົມຮັບຟັງນຳກັນເນາະພີ່ນ້ອງເນາະ. ກໍຄືຫຼັກຮົ້ວກໍອາດຊິບໍ່ທັນເນາະພີ່ນ້ອງ ເພາະວ່າອາດຈະໄດ້ສັ່ງເພິ່ນສອງສາມມື້ຈັ່ງຊິໄດ້ເນາະພີ່ນ້ອງ. ກໍອີກປະມານສອງສາມມື້ພຸ້ນແຫຼະຈັ່ງຊິໄດ້. ອີກຢ່າງເພິ່ນກໍຕອນນີ້ມັນຍັງເຮັດເຮືອນຄົວຢູ່ເນາະພີ່ນ້ອງເນາະ ແລ້ວກໍຊິໄດ້ຄ່ອຍດຳເນີນໄປຫັ້ນແຫຼະເນາະພີ່ນ້ອງ. ຖ້າເຮົາຊິລີບຊິດ່ວນ ມັນກໍມັນເປັນໄປໄດ້ຍາກເນາະ. ຖ້າວ່າເຮົາຄ່ອຍໄປກະຊິບໍ່ສິ້ນເປືອງຫຼາຍ. ຖ້າວ່າເຮົາພ້າວແຮງກະຊິໄດ້ຈ້າງເພິ່ນມາຂຸດຫຼັກ ຫຼືວ່າຈັ່ງໃດນີ້ແຫຼະເນາະພີ່ນ້ອງເນາະ. ຂຸດຫຼັກ ຫຼືວ່າເຮັດຕອກ ມັນກະຊິແລ້ວໄວຢູ່. ຄືທາງນີ້ນີ້ແຫຼະ ທາງອ້າຍແກ້ວເພິ່ນກະເຮັດເອງ ເຮັດເຮືອນຄົວເນາະ. ຖ້າບໍ່ມີຊ່າງມາເຮັດກະປະຢັດງົບ ແຕ່ກໍຕ້ອງໃຊ້ເວລາເນາະພີ່ນ້ອງເນາະ. ກໍຄືທາງແມ່ເພິ່ນນີ້ແຫຼະພີ່ນ້ອງເນາະ ເພິ່ນກໍໃຫ້ທາງບ່າວນ້ອຍເປັນສະພານບຸນໃຫ້ຊື້ ບໍ່ວ່າຊິຊື້ອັນຕາໜ່າງ ຫຼັກຮົ້ວ ແລ້ວກະເສື້ອຜ້າຫັ້ນແຫຼະເນາະ ແລ້ວກະຕົ້ນໄມ້ ເບ້ຍໄມ້ທີ່ຍັງຂາດຢູ່ວ່າຊັ້ນຊະເນາະ. ກະແອ້ມ ຫຼືວ່າອັນຕອກຮົ້ວເສຍກ່ອນ ຈະໄປຊື້ກໍໄດ້ຄືກັນເນາະ. ມີແຕ່ວ່າໄປຊື້ເສື້ອຜ້າໃຫ້ເພິ່ນ ເພາະວ່າອ້າຍແກ້ວເພິ່ນນຸ່ງແຕ່ຕົວເກົ່າເນາະພີ່ນ້ອງ. ກະ FC ເພິ່ນກໍຄອມເມັນມາຢູ່ ໂອ້ ນຸ່ງແຕ່ຕົວເກົ່າວ່າຊັ້ນຊະເນາະພີ່ນ້ອງ. ສົງໄສເພິ່ນມັກແຮງບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ມີບໍ່ ຫຼືວ່າແນວໃດເນາະ. ກະຊິເຂົ້າໄປຫາເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ຄູທາງທາດພະນົມເດີເນາະ. ຈັ່ງໃດກໍຂໍໃຫ້ເຈົ້າຢູ່ດີມີແຮງເດີແມ່ເດີ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາ, ນອນຫຼັບກໍໃຫ້ໄດ້ເງິນໝື່ນ, ນອນຕື່ນກໍໃຫ້ໄດ້ເງິນແສນ, ແບມືມາກໍຂໍໃຫ້ໄດ້ແກ້ວມະນີໂຊກ, ໂທດຮ້າຍກໍຢ່າມາຜ່ານ, ມານຮ້າຍກໍຢ່າມາບຽດເດີແມ່ເດີ. ຖ້າເຈົ້າເກີດຊາດນີ້ໃຫ້ເຈົ້າມີບຸນວາດສະໜາ, ຖ້າເຈົ້າເກີດຊາດໜ້າໃຫ້ເຈົ້າເປັນເທວະບຸດເທວະດາໃຫ້ເບິ່ງແຍງລູກຫຼານຕະນີ້ຕໍ່ໄປ, ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນໃນຄອບຄົວເຈົ້າເດີແມ່ເດີ. ສາທຸ. ບໍ່ວ່າຊິເປັນທາງ FC ນຳເດີ ສາທຸເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງອັນຄອບຄົວອ້າຍແກ້ວກັນເລີຍເນາະພີ່ນ້ອງເນາະ. ໄປເນາະພີ່ນ້ອງ ຕອນນີ້ກໍເຂົ້າມາຮອດຈອດເຖິງທາງເອື້ອຍເພິ່ນກຳລັງໜຶ້ງເຂົ້າຕອນນີ້ເນາະ. ເອົາ ສະບາຍດີເດີເອື້ອຍເດີ. ສະບາຍດີ. ມາພົບມາພໍ້ໂດຍໃນຊ່ວງແລງໆ ພີ່ນ້ອງ ຕາເວັນແດງຕົກແລ້ວຕອນນີ້ກໍໄດ້ພີ່ນ້ອງເອີຍ. ຫຼັງຈາກທາງຊ່າງຍາ ຫຼືວ່າທາງທີມງານເຮົາພີ່ນ້ອງເນາະ ໄດ້ຈັບຄົນລະໄມ້ຄົນລະມື ຕອນນີ້ກໍ ໂອ້ ພີ່ນ້ອງເອີຍເນາະ ໂຄງສ້າງໂຄງຮ່າງສຳເລັດເປັນທີ່ຮຽບຮ້ອຍແລ້ວ. ໂອ້ ຊ່າງເຮົາພີ່ນ້ອງເນາະ ຊ່າງຍາ ບໍ່ຢາກໄປຈ້າງຊ່າງໄກພີ່ນ້ອງເອີຍ. ໂອ້ ບໍ່ຄິດບໍ່ຝັນວ່າບ່າວຍາເພິ່ນຊິເປັນເນາະພີ່ນ້ອງ. ປ້າ ມາເຫັນຄັ້ງແລກບ່າວນ້ອຍກໍໄດ້. ໂອ້ ຈັດໄປຈັດໄປ ເຫັນວ່າຢູ່ງຽບໆນີ້ກໍເປັນຫຼາຍຢ່າງໄດ໋ ບ່າວຍານີ້ກໍໄດ້ພີ່ນ້ອງເອີຍເນາະ. ຄັກຫຼາຍຄັກຫຼາຍ. ໂອ້ ທາງນ້ອງໆເພິ່ນກຳລັງດີໃຈເນາະ. ເອົາ ສະບາຍດີບັກຫຼ້າ ສະບາຍດີລູກ ສະບາຍດີ ສະບາຍດີ ສະບາຍດີປ້າລຸງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ໜຶ້ງເຂົ້າອີກແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ນີ້ແຫຼະ ອໍ ໂຕ ພື້ນໄມ້ພຽງນີ້ເອື້ອຍ ຮະ ໄມ້ງິ້ວບໍ່? ໄມ້ງິ້ວປ່າ. ໂອ້ ໄມ້ງິ້ວປ່າເປັນຟືນເສີຍເນາະ ແຕ່ວ່າຝົນຕົກຮຳ ພີ່ນ້ອງເອີຍ ມັນກໍບໍ່ຢາກລຸກປານໃດເນາະ. ມັນກະຊິແບບ ກະບໍ່ຢາກລຸກປານໃດຫັ້ນແຫຼະພີ່ນ້ອງ ເພາະວ່າຊ່ວງລະດູຝົນເນາະ ຕອນນີ້ກະໄດ້ພີ່ນ້ອງເອີຍ. ລະດູຝົນ ເຮັດຈັ່ງໃດແຫຼະ ຕອນນີ້ກຳລັງເລັ່ງດ່ວນຢູ່ພີ່ນ້ອງເອີຍເນາະ ເພາະວ່າຢູ່ໃນນີ້ແຫຼະ ທີມງານເຮົາກຳລັງເຮັດກະຕ໊ອບ ບໍ່ແມ່ນ ເຮັດເຮືອນຄົວ. ຕອນນີ້ກະເປັນໂຄງສ້າງ ມີແຕ່ມຸງຢ່າງດຽວພີ່ນ້ອງເອີຍ ບາດນີ້ເນາະ. ໂອ້ ຊ່າງຍາພີ່ນ້ອງເອີຍ ຊ່າງຍາເຮົາຈັດໃຫ້ພີ່ນ້ອງເອີຍເນາະ. ໂຕ ຈ້າງເພິ່ນກະວັນລະມື້ພີ່ນ້ອງເອີຍເນາະ ທາງຊ່າງຍາເຮົາ. ໂອ້ ຄັກໆໆ ຕອນນີ້ມີແຕ່ລໍການມຸງຢ່າງດຽວພີ່ນ້ອງເນາະ ລໍແຕ່ສັງກະສີເຂົ້າມາ. ກະບໍ່ເກີນມື້ອື່ນນີ້ແລ້ວ ມື້ອື່ນເຊົ້າ ຫຼືວ່າ ຄັນວ່າເພິ່ນວ່າງຕອນແລງກໍອາດຊິມຸງກາງຄືນເລີຍບໍ່ຈັກ. ບໍ່ໄດ້ ບໍ່ໄດ້ ພີ່ນ້ອງ ບໍ່ອະນຸຍາດໃຫ້ເພິ່ນມຸງກາງຄືນ ເພາະວ່າຖ້າພາດມາມັນເຈັບມາມັນຍາກເນາະ ພີ່ນ້ອງເນາະ ກາງຄືນບໍ່ເຫັນຮຸ່ງ. ມີແຕ່ວ່າຖ້າມື້ອື່ນເຊົ້າພຸ້ນແຫຼະ ພີ່ນ້ອງເອີຍ. ໂຕ ລຸກຢູ່ບໍ່ເອື້ອຍ ພື້ນນະ? ໂອ້ ລຸກຢູ່ເນາະ. ລຸກ ໂດຍ. ໃຄຢູ່ ແຕ່ມັນຕົກຄັ້ງແລກ ຖ້າແມ່ນຕົກຄູ່ມື້ ຄູ່ມື້ ຂ້ອຍບອກເລີຍດັງບໍ່ໄດ້. ໂອ້ ດັງບໍ່ໄດ້ແລ້ວ ດັງບໍ່ໄດ້ ດັງບໍ່ໄດ້. ມີແຕ່ເຮັດເຮືອນຄົວໃຫ້ມັນແລ້ວສຳເລັດໄວໆເນາະ. ໂດຍ. ເອົາພື້ນເຂົ້າມາໄວ້ໃນເຮືອນຄົວນີ້ແຫຼະ ມຸງສັງກະສີແລ້ວ ດັງຢູ່ເຮືອນຄົວບາດນີ້. ອາດຊິແອ້ມນຳ ເພາະວ່າຢ້ານຝົນພະເນາະ ຢ້ານຝົນພະ ຕ້ອງໄດ້ແອ້ມນຳເດ້ ແອ້ມເບື້ອງໜຶ່ງຫຼືສອງເບື້ອງປະມານນີ້ແຫຼະ. ທາງນີ້ກໍຈົ່ງໄວ້ຫາຍໃຈບໍ່ ທາງໃດລົມມາ ອັດໄວ້ແລ້ວກໍຫາຍໃຈບໍ່ອອກ ຮຽບຮ້ອຍ. ເປັນພຽງນະ? ໂອ້ ຢ່າໄປຫຼິ້ນຂີ້ຕົມເດີ ຂີ້ຕົມຂ້ອຍຊິເບິດ ຂີ້ຕົມຂ້ອຍເອົາໄວ້ໂພະດິນ ດິນຂ້ອຍຊິເຫຍື່ອຍເບິດແລ້ວ ເຫັນບໍ່ ດິນນີ້ນະ. ຢ່າໄປຫຼິ້ນໃດ໋. ອໍ ເນາະພີ່ນ້ອງ ຕອນນັ້ນສຽງຈົວເຈຍ ຈົວເຈຍຢູ່ພື້ນຕະລ່າງເຮືອນພີ່ນ້ອງເອີຍ. ປໍ ໂຕໄກ່ກັບເປັດນ້ອຍ ທາງບ່າວຍາເພິ່ນເອົາມາໃຫ້ທາງຄອບຄົວອ້າຍແກ້ວເພິ່ນເນາະພີ່ນ້ອງ. ກະດີໄປໜ້ອຍໜຶ່ງເນາະພີ່ນ້ອງ ເພາະວ່າເຂົ້າເຫ່ຍ ເຂົ້າຕົກພີ່ນ້ອງເອີຍ ກະໃຫ້ໄກ່ໃຫ້ເປັດເກັບກິນເນາະ. ກໍບໍ່ໄດ້ເສຍດາຍເຂົ້າເສຍດາຍຂອງປານໃດພີ່ນ້ອງເອີຍ. ບາດນີ້ມີເປັດມີກາມາເກັບກິນແລ້ວພີ່ນ້ອງເອີຍ. ເອົາ ຂອບໃຈທາງບ່າວຍາ ແລະ ທາງຜູ້ໃຫຍ່ໃຈດີເພິ່ນຫຼາຍໆເນາະ ທີ່ເອົາເປັດເອົາໄກ່ມາໃຫ້ເພິ່ນວ່າຊັ້ນຊະເນາະ. ຍັງຄືວ່າໄດ້ຍິນຂ່າວວ່າຍັງບໍ່ເບິດເທົ່ານີ້ເນາະ ໂປຣໂມຊັນອັນໄກ່ເພິ່ນຍັງຊິມີຕໍ່ຢູ່ວ່າຊັ້ນຊະເນາະ. ເພິ່ນຈັບບໍ່ໄດ້ບໍ່ ຫຼືວ່າຈັ່ງໃດກໍບໍ່ຮູ້ກັນເນາະ. ດຽວມື້ໜ້າພີ່ນ້ອງເອີຍເນາະ ພຸ້ນແຫຼະ ໄປ ດຽວລົງໄປເບິ່ງຄອກເປັດຄອກໄກ່ເພິ່ນກ່ອນພີ່ນ້ອງເນາະ. ນີ້ຄອກເປັດລາວພີ່ນ້ອງເອີຍ. ໂອ້ໂຕ ລົງເປັນຕາຢ້ານແທ້ນີ້. ອຶບ ໂອ້ຍ ໂອ້ຍ ເຈື່ອນ ເຈື່ອນ. ໂອ້ ນີ້ເດ້ພີ່ນ້ອງເອີຍ ບໍ່ໃຫ້ມັນອອກເນາະ ເປັດກໍໄດ້ ແຕ່ວ່າຖ້າມັນແກ່ມັນໃຫຍ່ແລ້ວກໍອາດຊິຂັງບໍ່ໄດ້ ຖ້າບໍ່ເຮົາເອົາຜ້າຄັນແສງປົກຫຼັງມັນ ມັນຊິບິນໄປເນາະພີ່ນ້ອງເນາະ. ບິນກໍຈັກຊິໄປໄກສ່ຳໃດກໍຢ່າເພິ່ນແຫຼະເນາະ. ພຸ້ນ ລົງໄປຫຼິ້ນນ້ຳຢູ່ໜອງພຸ້ນ ກໍອາດ ເພາະວ່າເປັດຕ້ອງການຫຼິ້ນນ້ຳພີ່ນ້ອງເນາະ. ກໍຢາກໃຫ້ເພິ່ນມີຄວາມສຸກໄປເລື້ອຍໆໜ້ອຍໜຶ່ງເນາະ. ເປັດກໍຕ້ອງການຫຼິ້ນນ້ຳພີ່ນ້ອງເນາະ. ໄກ່ກໍຕ້ອງການຄອກພີ່ນ້ອງເນາະ. ກໍອາດຈະເປັນ EP ຕໍ່ໄປ ຫຼືວ່າ EP ໜ້າ ກໍຊິດົນຢູ່ດອກເນາະ ເພາະວ່າຍັງຫຼາຍແນວຢູ່ ເຮືອນຄົວ ແລ້ວກໍນີ້ແຫຼະເນາະພີ່ນ້ອງ ຜັກຫຍ້າເພິ່ນນີ້ແຫຼະ ຍັງຫຼາຍເລື່ອງຢູ່ພີ່ນ້ອງ ທີ່ຍັງບໍ່ໄດ້ດຳເນີນເນາະ. ກໍຕ້ອງເຮັດໄປທີລະຂັ້ນຕອນກ່ອນເນາະພີ່ນ້ອງເນາະ. ເອົາທີລະນ້ອຍ ທີລະນ້ອຍໄປກ່ອນ ເຮົາໄປເຮັດໄວ ດືບໄວຫຼາຍກໍອາດຈະພ້ຽນໄດ້ພີ່ນ້ອງເນາະ ເລື່ອງລາວນີ້ກໍໄດ້. ໂອ້ ທັງເດັກນ້ອຍພີ່ນ້ອງເອີຍ ເພາະ ຜູ້ ຈະແມ່ນຄັກອີ່ຫຼີນີ້ ໂພດໂພອີ່ຫຼີເນາະ. ຕະຜູ້ລູບໃສ່ຫົວກັນບາດນີ້ ເອົ້າ ຕາຍບາດ. ໂອ້ ບໍ່ຈັກແນວຊິເວົ້າພີ່ນ້ອງເອີຍເນາະ ບໍ່ນ້ອຍກໍໄດ້. ເອົາ ຢ່າເພິ່ນພີ່ນ້ອງເອີຍ ເດັກນ້ອຍເພິ່ນມີຄວາມສຸກ ຫຼິ້ນຕາມຂີ້ຕົມຂີ້ເຕັມນີ້ແຫຼະ. ເອົ້າ ຈັດໄປ ໂຕພີ່ນ້ອງເອີຍເນາະ. ມຸກໃສ່ຫົວກັນຄັກອີ່ຫຼີນີ້ພຸ້ນ. ພໍ ພໍ ຂີ້ຕົມຂ້ອຍຊິເບິດນັ້ນ ມັນຊິເປັນບວກເປັນນັ້ນນັ້ນແຫຼະ. ຂຶ້ນ ຂຶ້ນ ຂຶ້ນ. ຖ້າບອກເດັກນ້ອຍຂຶ້ນນີ້ແຮ່ງລົງພີ່ນ້ອງເນາະ ຕ້ອງບອກໃຫ້ລົງຢ່າງດຽວພີ່ນ້ອງເອີຍ. ເອົາແມບຄັກໆ ແມບຄັກໆ ເອົາຫົວມຸດລົງເລີຍ ແມບເລີຍ ນອນເລີຍ ແມບນະແມ່ ນອນ ບໍ່ຕ້ອງຂຶ້ນເດີມື້ນີ້ເດີ ຢູ່ຫັ້ນເລີຍເດີ. ນອນຢູ່ຫັ້ນເລີຍ ບໍ່ຂຶ້ນອາບນ້ຳກໍຢ່າ ບໍ່ກິນເຂົ້າກໍຢ່າເດີ. ນະ ເຫັນແລ້ວບໍ່ ຂຶ້ນແລ້ວພີ່ນ້ອງເອີຍ ບາດນີ້ ເຫັນບໍ່? ເຂົາບອກໃຫ້ລົງກໍຕ້ອງຂຶ້ນ ບອກໃຫ້ຂຶ້ນຕ້ອງລົງເດ້ ແບບນີ້ເດັກນ້ອຍ. ຢູ່ຫັ້ນເດີນະ ບໍ່ຂຶ້ນກໍຢ່ານະ ບໍ່ຂຶ້ນ ບໍ່ຂຶ້ນ. ໃນໃສເບິ່ງ ຂ້ອຍຊິເອົາໄວ້ຢູ່ຫັ້ນເລີຍນີ້ ຢູ່ຫັ້ນບໍ່? ເຈົ້າຢູ່ນີ້ເລີຍເດີ ບໍ່ຂຶ້ນເມືອກໍຢ່າເດີ. ຢູ່ນີ້ ຢູ່ນີ້ ບໍ່ຕ້ອງຂຶ້ນກໍຢ່າ. ບໍ່ຂຶ້ນ ບໍ່ຂຶ້ນ ດຽວຂ້ອຍຊິຂັງເຈົ້າໄວ້ຢູ່ນີ້ເລີຍເດີ. ຜູ້ ຂີ້ຕົມເຕັມຫົວເຕັມຫາງ. ເອົາ ອ້າຍແກ້ວ ບາດນີ້ສະບາຍດີອ້າຍແກ້ວເດີ. ສະບາຍດີ. ໂຕ ພີ່ນ້ອງເອີຍເນາະ ກະມື້ນີ້ກະຖືວ່າ 50% ແລ້ວເນາະອ້າຍເນາະ. ໂດຍ. 50% ແລ້ວ ເພາະວ່າໂຄງສ້າງໂຄງຮ່າງນີ້ ແລ້ວຮຽບຮ້ອຍເບິດແລ້ວ. ເຫຼືອແຕ່ມຸງ. ເຫຼືອແຕ່ມຸງເນາະ. ແມ່ນ. ເຫຼືອແຕ່ມຸງ. ໄວຢູ່ເຮັດ ໄວພໍສົມຄວນເນາະ. ບ່າວສັນຍາເຮັດເນາະ. ແມ່ນແຫຼະ. ແມ່ນ. ໂອ້ ຈິງໆແລ້ວບ່າວສັນຍານີ້ເປັນທຸກສິ່ງທຸກຢ່າງເລີຍເນາະ. ແມ່ນ. ແຕ່ທຳອິດໃຫ້ລາວມຸງກໍດີແລ້ວເນາະ ແຕ່ແລກໆ ມັນຈັ່ງບໍ່ຍາກບໍ່? ແມ່ນ. ອັນນີ້ເບິ່ງພຸ້ນ ໂອ້ ເຂົາເຈົ້າມຸງເນາະ. ບໍ່ແມ່ນ ອີກຢ່າງລາວກໍຕິດພາລະກິດທາງອື່ນນຳເດ້ ກໍເລີຍແບບວ່າມື້ນີ້ເພິ່ນວ່າງ ກໍເລີຍແບບວ່າໃຫ້ເພິ່ນເຮັດເລີຍຫັ້ນນະ. ແມ່ນ. ເລື່ອງທີ່ບໍ່ ລາວເຮັດເປັນອີ່ຫຼີເດ້. ແມ່ນໆ ສີມືຢູ່. ແມ່ນ ເພາະວ່າເພິ່ນເປັນຊ່າງເກົ່າເນາະ. ແມ່ນ. ເຮັດຫຍັງກິນມື້ນີ້? ຍັງບໍ່ມີແນວກິນ. ຍັງບໍ່ມີແນວກິນບໍ່? ແມ່ນ. ໂອ້ ບໍ່ໄດ້ໄປຫາເນາະ. ກະປ້ອມມື້ນີ້ໄດ້ສອງໂຕເນາະ. ແມ່ນ. ເພາະວ່າບໍ່ໄດ້ຕັ້ງໃຈຫາມື້ນີ້ເນາະ. ແມ່ນ. ອໍ ມີມະເຂືອໜຽນພ້ອມພີ່ນ້ອງເອີຍ. ທາງອ້າຍເພິ່ນກະຊິໜຽນມະເຂືອບໍ່ ມື້ແລງກະບໍ່ຮູ້ກັນ. ໂອ້ ຊິແກງຕະປູບໍ່? ໃສ່ຖ້ວຍຄັກແທ້ນີ້ ຫຼືຊິໝົກເອົາບໍ່? ຊິແກງຫຼືຊິອ່ອມນີ້ ນີ້ໆ ໂຕນີ້ ໂອ້ ອ່ອມກິນກະປູພີ່ນ້ອງ ຕະປູ ຕະປູແວ້ຊ້ຳ ປາດໂທ້. ດັງໄຟໃສ່ຫວດເຂົ້າບາດນີ້ ບືນກະແລ້ວແຫຼະເນາະ ບືນນີ້ເນາະ. ແມ່ນ. ຮະ? ວ່າມື້ອື່ນຊິໄດ້ຢູ່ໝົດວັນແລ້ວ ມັນບໍ່ແດດນັ້ນແຫຼະ ບໍ່ຕ້ອງຍ້າຍໄປຍ້າຍມາແລ້ວ. ແມ່ນໆໆ ບືນຖືວ່າມຸງເລີຍ ແມ່ນ ສະຕັດແຕ່ເຊົ້າເລີຍເນາະ ມື້ອື່ນນີ້ເນາະ. ໂດຍ. ເພາະວ່າມັນຊິແດດ ຖ້າວ່າມຸງຕອນແດດກໍໄດ້. ໂດຍ. ໃຫ້ມັນແລ້ວຕອນເຊົ້າເລີຍ ເພາະວ່າມັນກໍບໍ່ໄດ້ຫຼວງບໍ່ໄດ້ຫຼາຍປານໃດພີ່ນ້ອງເອີຍ. ຈັກແຜ່ນກໍເອົາມານະ ສັງກະສີນະ? ເຈັດ. ເຈັດແຜ່ນເນາະ. ໂດຍ. 10 ຟຸດ. ໂອເຄ ໂອເຄ ເພາະວ່າມັນຕົກຝົນແລ້ວເດ້ນີ້. ແມ່ນ. ເພາະວ່າຊິມຸງໃຫ້ມັນແລ້ວ ແລ້ວກໍພື້ນກໍເອົາເກັບເຂົ້າໄວ້ໃນບາດນີ້ເນາະ. ໂດຍ. ແລ້ວກໍ ໂອ້ ຜ້າໄມ້ເຮ້ຍເບິດແລ້ວບໍ່? ຜ້າໄມ້ແອ້ມຫາເບິດແລ້ວບໍ່? ເບິດແລ້ວ. ໂອ້ ຊິແອ້ມເນາະ ຈັກບ່ອນຈັກໃດ ປະຢັດລົມເນາະ. ແມ່ນ. ແມ່ນແຫຼະ ທາງໜ້ານີ້ແອ້ມເລີຍ ທາງໜ້ານີ້ ແອ້ມແຕ່ຂ້າງໜ້າ. ທາງໜ້າ ທາງນີ້ໄວ້ໃຫ້ຍ່າງໄປເນາະ. ທາງພຸ້ນກໍບໍ່ຕ້ອງແອ້ມ ທາງພຸ້ນກໍບໍ່ແອ້ມ. ເອົາໄວ້ຫາຍໃຈ. ແມ່ນ ເພາະວ່າລົມມັນກໍຊິພັດທາງນີ້. ແມ່ນໆ ພັດມາພີ້. ບໍ່ ມັນຄວັນ ເຫັນບໍ່? ນ້ຳມັນມີຖືກນ້ຳມັນຄວັນ. ແມ່ນ ມັນບໍ່ຄ່ອຍຢາກລຸກແລ້ວ ບໍ່ຄ່ອຍຢາກລຸກແລ້ວ. ຂະໜາດໄມ້ນັ້ນນະ ໄມ້ງິ້ວ ຕົ້ນງິ້ວບໍ່? ຕົ້ນງິ້ວປ່າ. ແມ່ນ. ຕົວນີ້ໄມ້ຈັກໄມ້ຫຍັງ? ປົກກະຕິ ໂອ້ຍ ມັນ ຖ້າຝົນບໍ່ຕົກ ມັນລຸກກວ່ານີ້ອີກ. ແມ່ນໆ. ເອີ ຍັງຝົນຕົກກໍຍັງຮ້ອນເນາະ. ເອີ ຝົນຕົກກໍເອົາບາດນີ້ຕອນແລງກໍໄດ້. ແມ່ນ. ໄປເຍືອງຂຽດເບິ່ງຕອນແລງເນາະ ຈະວ່າອອກເນາະ. ໂດຍ. ລອງເບິ່ງ ລອງເບິ່ງ. ກໍຫຼາຍຕົວຊິເອົາບັດມາບໍ່ໄດ້ຄື ເອີ ໝາກທຸນໄດ້ຍິງໂລດໄປໄດ້. ວ່າແຕ່ວ່າພຸ້ນ ຊ່ຳນີ້ຊ່ຳນັ້ນ ໄປແລ້ວ ໄປແລ້ວເນາະ. ແມ່ນ. ໂຄມ ໄປສາກຢູ່ໃສໂຄມ? ຈັກລະ ອາເບີຍ. ອໍ ອາເບີຍເພິ່ນເອົາໄປສາກໃຫ້ເນາະ. ໂອເຄ ໂອເຄ ທາງເບິ່ງຕອນແລງທາງອ້າຍເພິ່ນໄປກ້ານຂຽດ ພີ່ນ້ອງ ເພິ່ນຊິໄດ້ສ່ຳໃດ ກົບຂຽດເນາະ. ແຕ່ວ່າອຶ່ງກໍບໍ່ຮູ້ກັນ ຈັກຊິອອກຫຼືບໍ່ອອກ. ບໍ່ຄືດອກ ບໍ່ຄືດອກ. ກໍນັ້ນ ມັນຊິມີອຶ່ງບໍ່ເນາະ? ຈັກເປັນແນວໃດ ຟ້າຝົນເນາະ. ແມ່ນ ມັນບໍ່ຕໍ່ເນື່ອງ ອີກໜຶ່ງມາເຮົາກໍຄົນມັນຫຼາຍ ບໍ່ແມ່ນຫຍັງ. ກໍມັນຊິບໍ່ມີອຶ່ງຫັ້ນນະ. ຊ່ວງນີ້ບໍ່ຄ່ອຍ ຕອນຢູ່ໂຄກນັ້ນຍັງບໍ່ມີເນາະ ໄດ້ບໍ່ຄົນລະໂລ ຍັງຊິກິນກໍຍັງບໍ່ພໍກິນຊ້ຳ. ຕ້ອງເວົ້າໄດ້ ປີນີ້ຄືບໍ່ຄ່ອຍເຫັນອຶ່ງຫຼາຍເນາະ. ແມ່ນ. ແຕ່ເກົ່າບ້ານຂ້ອຍນີ້ ເຂົາວ່າເຂດນີ້ ເຂົາວ່າ ເຂົາມາແຕ່ເຂດເມືອງຊົນນີ້ ລົງໄປຂາຍຢູ່ບ້ານຂ້ອຍຕະຫຼາດ ເຕັມລົດຮຸນໄດ. ໂອ້ ມີແຕ່ອຶ່ງ ຂົນມາ ຂົນມາ ພີ່ນ້ອງເອີຍ. ຊິໄປໃສບໍ່ ເຂົາເຈົ້າມາຫາເນາະ ໂລລະແສນກວ່າແລ້ວວ່າ ຕອນນີ້ເຂົາຊື້. ແຕ່ວ່າປີນີ້ຊ່າງບໍ່ມີອຶ່ງຫຼາຍ. ແມ່ນ ຄົນກໍຫຼາຍ. ອຶ່ງຫຍັງມັນຊິມີ ຜູ້ໄປຈັບໝົດຄືນກໍໄປໝົດຄືນເນາະ. ໄປກ້ານອຶ່ງອະ ມີແຕ່ພໍ້ແຕ່ຄົນ ບໍ່ໄດ້ພໍ້ອຶ່ງເນາະ. ແມ່ນ. ພໍ້ແຕ່ຄົນ ເຕັມຢູ່ພີ່ນ້ອງເອີຍ. ໄປໝົດຄືນໝົດເວັນເນາະ ອຶ່ງມັນຊິຢູ່ໃສລະບັດນີ້ ເນາະ ພີ່ນ້ອງ. ຕອນນີ້ກໍເປັນເວລາສົມມາພາຄວນແລ້ວ ທາງເອື້ອຍທາງອ້າຍເພິ່ນຊິໄດ້ຮັບຂ່າວເນາະ ຈັກຊິຂ່າວດີຂ່າວຮ້າຍ ເອົາລອງເດົາເບິ່ງດູ. ແຈ້ງເຫດດ່ວນເຫດຮ້າຍ ແຈ້ງ 191 ສຳນັກງານຕຳຫຼວດວ່າຊັ້ນ. ໂອ້ຍ ບໍ່ແມ່ນເດ້ພີ່ນ້ອງເອີຍ. 191 ເນາະ. ເນາະ ພີ່ນ້ອງ ກໍທາງບ່າວນ້ອຍກໍຊິບອກເພິ່ນເລີຍ ກໍຄືມື້ນີ້ຊິມາແຈ້ງ ຮູ້ບໍ່ ເລື່ອງໃດ? ບໍ່ຮູ້ ບໍ່ຮູ້ແຫຼະເນາະ ແຕ່ຂ້ອຍກໍຍັງຊິບໍ່ຮູ້ກັນ. ຮູ້ ພີ່ນ້ອງເອີຍ ເວົ້າຫຍອກເວົ້າຫຼິ້ນເນາະ ພີ່ນ້ອງ. ກໍຄືມີເລື່ອງຫຼັກຮົ້ວ ແລ້ວກໍເລື່ອງອັນນ້ຳ ເລື່ອງຕາໜ່າງເນາະ ພີ່ນ້ອງ. ໂດຍ ກໍທາງບ່າວນ້ອຍມາແຈ້ງເພິ່ນເລີຍວ່າຊັ້ນຊະ. ກໍມີແມ່ທາງຝັ່ງໄທເນາະ ພີ່ນ້ອງເນາະ ທາງທາດພະນົມເນາະ ພີ່ນ້ອງ. ເພິ່ນກໍເປັນຄູ ກໍຊິບອກອ້າຍແກ້ວເພິ່ນຮັບຮູ້ນຳກັນເນາະ. ໂດຍ ກໍບໍ່ ເພິ່ນກໍບໍ່ໄດ້ອອກຊື່ລຽງນາມດອກ ດຽວຊິບອກທາງອ້າຍເພິ່ນຫຼັງໄມພີ່ນ້ອງເນາະ. ແລ້ວກໍ ໂອ້ ເນາະ ຄືຊິຕັດຫຼັກຮົ້ວແຖວນີ້ບໍ່ໄດ້ດອກເນາະ. ໂດຍ ເພິ່ນບໍ່ໃຫ້ຕັດດອກນາຍເນາະ. ບໍ່ໄດ້ດອກ ບໍ່ໄດ້ ຂອງໄມ້ເຂົາເຈົ້າເດ້ ດຽວເຂົາຊິວ່າອີກ. ແມ່ນໆ. ອັນນີ້ທາງບ່າວນ້ອຍກະຈະໄປສັ່ງຫຼັກຮົ້ວເພິ່ນເນາະພີ່ນ້ອງ ສັ່ງຫຼັກຮົ້ວ ສັ່ງຕາໜ່າງ ຕາໜ່າງນີ້ເປັນມື້ອື່ນອາດຊິໄດ້ອ້າຍ. ໂດຍ. ຕາໜ່າງນີ້ມານີ້ອາດຊິໄດ້ສາມກໍເນາະ. ໂດຍ. ເພາະວ່າທາງຂ້ອຍກໍຄິດໄລ່ໄວ້ແລ້ວ ໂດຍ ມີຈັກຫຼັກຈັກຫຼັກ ແລ້ວກະກໍໜຶ່ງມັນມີຈັກແມັດຈັກແມັດເນາະ. ໂດຍ. ແຕ່ບາດນີ້ຫຼັກຮົ້ວບາດນີ້ອາດຊິເປັນສອງສາມມື້ອ້າຍ ແມ່ນ ກໍຊິໄດ້ເນາະ ເພາະວ່າ ໂດຍ ເພິ່ນໄປຕັດອີກເດ້ ເພິ່ນກໍຈັກເພິ່ນຊິຄາວຽກຫຼືບໍ່ ດຽວບ່າວນ້ອຍຊິເຂົ້າໄປ ໂດຍ ບອກເພິ່ນຫຼັກຮົ້ວເນາະ. ໂດຍ. ໄປບອກເພິ່ນໂດຍຈິງ ແຕ່ກະໂທບອກແລ້ວ ໂດຍ ແຕ່ວ່າຢ້ານເພິ່ນແບບຕິດງານ ກໍຕ້ອງໄປເລັ່ງເພິ່ນ ຊິເຂົ້າໄປອີກເທື່ອໜຶ່ງເນາະພີ່ນ້ອງ. ໂດຍ. ແຕ່ວ່າເລື່ອງຕາໜ່າງນີ້ໄດ້ເລື່ອງແລ້ວ. ໂດຍ. ໄດ້ 100% ແລ້ວ ເພາະວ່າມື້ອື່ນເພິ່ນຊິມາສົ່ງໃຫ້ເພິ່ນວ່າເນາະ. ໂດຍ. ແຕ່ວ່າຍັງທັນໄດ້ຈ່າຍເງິນດອກ ມີແຕ່ວ່າມື້ອື່ນພຸ້ນແຫຼະ ຈະຈ່າຍເງິນພ້ອມກັນພີ່ນ້ອງເນາະ. ໂດຍ. ກະພຸ້ນແຫຼະ ມີແຕ່ວ່າເຈົ້າຊິຂຸດເອງບໍ່ຂຸມ ຫຼືວ່າຊິຈ້າງ ຫຼືວ່າຈັ່ງໃດ? ຫຶ? ຂຸດເອງກໍໄດ້. ຂຸດເອງກໍໄດ້ບໍ່? ແມ່ນ ກໍແລ້ວດຶງເຊືອກໃຫ້ມັນອັນນັ້ນເນາະ. ອໍ ອັນຫຼັກໂຕນີ້ ຜູ້ໃດເດ້ເປັນຄົນອັນເຮັດໃຫ້ທາງນ້ອງອາເບີຍເພິ່ນເນາະ? ຈັກ. ກໍບໍ່ຮູ້ຄືກັນເນາະ. ໂອ້ ເບິ່ງເດີ ມີແຕ່ວ່າເບິ່ງເດີ ມື້ອື່ນນີ້ຊິໄດ້ເອົາໜາມໝາກຈັບກ່ອນເນາະ. ໂດຍ. ເອົາ ບໍ່ແມ່ນໜາມໝາກຈັບ ເອົາຕາໜ່າງມາໄວ້ກ່ອນ ຕາໜ່າງ ແລະຕອນເຊົ້າຕ້ອງເຮັດອັນນີ້ໃຫ້ມັນແລ້ວກ່ອນ. ໂດຍ. ນີ້ພີ່ນ້ອງເອີຍເນາະ. ໂດຍ. ເພາະວ່າລຽບດ່ວນແຮງພີ່ນ້ອງເອີຍ ເພາະວ່າຫຼັງຄານີ້ອາດຊິເຮັດຕອນເຊົ້າເລີຍ. ໂດຍ. ແລ້ວກະຕອນສວຍກະອາດຊິໄດ້ຮັບຕາໜ່າງເນາະ. ໂດຍ. ປະມານນີ້ແຫຼະພີ່ນ້ອງເອີຍ ກະເລື່ອງລາວມື້ນີ້ກໍໄດ້. ເອົາ ກະຊິປະມານນີ້ເລື່ອງລາວກໍໄດ້ເນາະພີ່ນ້ອງ ເພາະວ່າເມື່ອກີ້ນີ້ທາງລູກເພິ່ນໄຫ້ ທາງເອື້ອຍເພິ່ນກະ ລູກກໍບໍ່ຢູ່ນຳ ລູກບໍ່ຢູ່ພີ່ນ້ອງເນາະ ກໍບໍ່ໄດ້ເຫັນໜ້າ ກໍເລີຍແບບວ່າບໍ່ໄດ້ເຫັນທັງພ້ອມໜ້າພ້ອມຕາກັນເນາະ ໂດຍ ພີ່ນ້ອງເນາະ. ກະບໍ່ເປັນຫຍັງ ດຽວມື້ໜ້າມື້ໃນເນາະ ກໍຈັ່ງ ໂດຍ ໃຫ້ທາງເອື້ອຍເພິ່ນມາຄົບໜ້າຄົບຕາ. ມື້ນີ້ກໍແຈ້ງຂ່າວເພິ່ນ ແຈ້ງຂ່າວດີເພິ່ນໄປກ່ອນເນາະພີ່ນ້ອງເນາະ. ໂດຍ. ຈັ່ງໃດຈັ່ງໃດກໍໃຫ້ທາງອ້າຍເພິ່ນຕຽມການມື້ອື່ນເລັ່ງດ່ວນເລີຍວ່າຊັ້ນຊະ. ໂດຍ. ເຮັດຫຼັງຄົງຫຼັງຄາ ໃຫ້ມັນແລ້ວແຕ່ເຊົ້າ. ທີມງານກໍຊິຊ່ອຍ. ໂດຍ. ຄືທາງນີ້ແຫຼະ ບ່າວຍາເພິ່ນກໍມາຊ່ອຍເນາະ ມາເຮັດກະຕ໊ອບໃຫ້ເຈົ້າ. ໂດຍ. ກໍບໍ່ຈຳເປັນຕ້ອງໄດ້ຈ້າງວ່າຊັ້ນຊະພີ່ນ້ອງເອີຍ. ໂດຍ. ກໍປະຢັດງົບໄປອີກໜຶ່ງຄັ້ງໜຶ່ງພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ເສຍງົບຫຼາຍວ່າຊັ້ນຊະ. ໂດຍ. ຄືນີ້ນີ້ແຫຼະພີ່ນ້ອງ ຫ້ວຍເຂົ້າກໍຍັງບໍ່ສຸກ ຍັງ ເພາະວ່າ ປູນມັນອັນນັ້ນເດ້ ໄຟເນາະ ຝົນ ແມ່ນ ຝົນ ພີ່ນ້ອງເອີຍ ມັນປຽກ ຄືແນວນີ້ແຫຼະ ຝົນ ກໍເລີຍວ່າຢາກເລັ່ງຢາກດ່ວນ ຫາ ໂດຍ ພື້ນຫາລວມມາໄວ້ມື້ອື່ນເນາະ. ໂດຍ. ແລ້ວກໍເກັບໄວ້ຕະຫຼົງຕະລ່າງໃຫ້ມັນແຫ້ງ ກອງໄວ້ ໂດຍ ມີຮ້ານ ເຮັດຮ້ານກໍໄດ້ເນາະ. ແມ່ນ. ເຮັດຮ້ານຂຶ້ນໜ້ອຍໜຶ່ງ ພໍມັນວິດນ້ຳຝົນ. ໂດຍ. ຖ້າວ່າເຮົາບໍ່ເຮັດອັນນັ້ນ ມັນກໍເຕັງກັນຄືເກົ່າ ເຕັງນ້ຳຝົນປຽກຄືເກົ່າ ຕ້ອງຫາໄມ້ມາເຕັງປະມານນີ້. ໂດຍ. ກໍໃຫ້ມັນແຫ້ງ ຕ້ອງໄດ້ຫາໄວ້ເລີຍມື້ອື່ນພື້ນກໍໄດ້ເນາະ ອ້າຍເນາະ. ໂດຍ ໂດຍ. ປະມານນີ້ແຫຼະພີ່ນ້ອງ ເຮັດກິນເຮັດຢູ່ມັນຈັ່ງບໍ່ຄວັນຕາຄວັນຫຍັງ. ແມ່ນ. ມັນກໍຊິອູດຄວັນເສື້ອອີກແລ້ວບາດນີ້ ເຂົາວ່າ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ໃຫຍ່ໃຈດີເພິ່ນຫຼາຍໆເນາະ ທາງຝັ່ງໄທ. ໂດຍ. ກະຊິໃຫ້ທາງອ້າຍແກ້ວເພິ່ນອວຍພອນອວຍໄຊໃຫ້ທາງແມ່ເພິ່ນກ່ອນເນາະ. ເອົາ ໂດຍ ອ້າຍແກ້ວອວຍພອນອວຍໄຊໃຫ້ເພິ່ນແດ່ເດີ. ເອົາເດີແມ່ເອີຍ ທີ່ຊື້ຕາໜ່າງມາໃຫ້ ຂອບໃຈເດີ ຂອບມົກຂອບໃຈເດີແມ່ເດີ ໃຫ້ຮັ່ງຄ່ອຍມີເດີແມ່ເດີ ໃຫ້ມີກວ່ານີ້ອີກເດີຕໍ່ໄປ ອາຍຸຂວັນຍືນເດີ ໝົດຄອບຄົວແມ່ເດີ ຢ່າໃຫ້ເຈັບຢ່າໃຫ້ໄຂ້ ຄວາມໄຂ້ຢ່າໃຫ້ມີເດີ. ສາທຸ ສາທຸແມ່. ໂດຍ. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ເລື່ອງລາວມື້ນີ້ກໍຄືທາງອ້າຍແກ້ວເພິ່ນເນາະພີ່ນ້ອງ ກະໄດ້ເຮັດກະເທີບ ຫຼືວ່າເຮືອນໄຟເນາະ ກະຮອດເຖິງຂັ້ນຕອນສຸດທ້າຍແລ້ວເນາະພີ່ນ້ອງ. ມື້ອື່ນກະມຸງເປັນທີ່ຮຽບຮ້ອຍເນາະ. ຄືແນວນີ້ແຫຼະພີ່ນ້ອງເນາະ ເພາະວ່າເຮົາບໍ່ມຸງບໍ່ເລັ່ງດ່ວນ ຕ້ອງເອົາອັນນີ້ໄປກ່ອນເນາະພີ່ນ້ອງ. ກະໜຶ້ງເຂົ້າໜຶ້ງນ້ຳກະນານສຸກເນາະພີ່ນ້ອງ ເພາະວ່າຟືນໄຟມັນກະດັບ ເພາະວ່ານ້ຳຝົນຖືກ ຄືພີ່ນ້ອງທີ່ໄດ້ເຫັນນຳກັນຫັ້ນແຫຼະເນາະພີ່ນ້ອງເນາະ. ປ້ານ້ອຍກໍຈະໃຫ້ເພິ່ນເຮັດໂຕນີ້ກ່ອນເນາະພີ່ນ້ອງ. ເລື່ອງອັນ ຂໍໂທດຂໍອະໄພເດີທາງແມ່ ເລື່ອງຕາໜ່າງກໍເອົາໄວ້ໄລ່ເລ່ຍກັນ ຫຼືວ່ານຳຫຼັງຫັ້ນແຫຼະເນາະ. ດຽວບ່າວນ້ອຍກໍຊິເລັ່ງດ່ວນ ເລັ່ງລີບດ່ວນເລີຍເດີແມ່ເດີເນາະ. ກໍຊິເຮັດອັນທາງອັນມຸງຫຼັງຄາມາແລ້ວກ່ອນເນາະ ໃຫ້ມັນສະດວກສະບາຍໄປເສຍກ່ອນວ່າຊັ້ນຊະເນາະ. ເອົ້າ ກໍບໍ່ວ່າກັນເດີ FC ເດີ ແລ້ວກໍຊິໃຫ້ເພິ່ນຂຸດບໍ່ ຫຼືວ່າຊິຈ້າງ ກໍວ່າກັນເນາະພີ່ນ້ອງເນາະ. ກໍທາງບ່າວນ້ອຍຄິດວ່າ ຖ້າວ່າອ້າຍແກ້ວເພິ່ນຄາວຽກຫຼາຍເນາະພີ່ນ້ອງ ກໍອາດຊິຈ້າງ ບາງທີກໍວ່າ ຖ້າວ່າເພິ່ນວ່າງວຽກ ບ່າວນ້ອຍກໍຊິໃຫ້ເພິ່ນຂຸດເອງເນາະພີ່ນ້ອງເນາະ. ໃຫ້ທາງເອື້ອຍທາງອ້າຍເພິ່ນແຫຼະຂຸດນຳກັນພີ່ນ້ອງເນາະ. ກໍຊິບໍ່ດົນປານໃດດອກພີ່ນ້ອງເນາະ ເພາະວ່າ 20 ປາຍຫຼັກ 25 ຫຼັກໜຶ່ງເນາະພີ່ນ້ອງເນາະ. ມາແລ້ວກໍຂຸດ ຂຸດ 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 ເພາະວ່າໄລຍະກໍປະມານ 2 ແມັດເອງເນາະພີ່ນ້ອງເນາະ. ກໍຖືວ່າໄດ້ບໍ່ ບໍ່ໃກ້ ແລ້ວກໍບໍ່ໄກເນາະພີ່ນ້ອງ ບໍ່ຫ່າງປານໃດ ແລ້ວກໍບໍ່ຖີ່ປານໃດ ພໍດີງາມວ່າຊັ້ນຊະ ບ່າວນ້ອຍຄິດວ່າເນາະ. ເອົາ ຈັ່ງໃດກໍພຸ້ນແຫຼະ ພົບພໍ້ກັນມື້ອື່ນເຊົ້າເນາະພີ່ນ້ອງເນາະ ວ່າຈັ່ງໃດກໍໄດ້ ທາງບ່າວນ້ອຍກໍບໍ່ກ້າຟັນທຸງຕັດສິນວ່າເລື່ອງລາວຊິເປັນຈັ່ງໃດມື້ອື່ນເນາະ ມີແຕ່ວ່າຖ້າໄປເບິ່ງຕົວຈິງນຳກັນເລີຍວ່າຊັ້ນຊະ ພີ່ນ້ອງເອີຍເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ແລ້ວກໍຜູ້ໃຫຍ່ໃຈດີເດີ ທາງແມ່ຢູ່ທາງທາດພະນົມເນາະພີ່ນ້ອງ ເພິ່ນກໍມີປັດໄຈມາໃຫ້ທາງບ່າວນ້ອຍນີ້ມາເປັນສະພານບຸນໃຫ້ເຮັດຕາໜ່າງເນາະພີ່ນ້ອງ ເຮັດຕາໜ່າງອ້ອມເຮືອນເພິ່ນນັ້ນແຫຼະ ແລ້ວກໍມີອັນນັ້ນພ້ອມເນາະພີ່ນ້ອງ ມີຊື້ເຄື່ອງຊື້ຂອງເນາະພີ່ນ້ອງ ຊື້ນາຍຜັກນາຍຫຍ້າ ຖ້າວ່າເຮັດອັນນີ້ແລ້ວ ເຮັດອ້ອມຮົ້ວ ເຮັດລະຮົ້ວແລ້ວກໍບໍ່ເພິ່ງວ່າເນາະພີ່ນ້ອງ ຖ້າວ່ານຳຫຼັງເນາະພີ່ນ້ອງເນາະ. ດຽວບ່າວນ້ອຍກໍຊິເອີ່ຍເລີຍເນາະພີ່ນ້ອງ ເງິນໃນຈຳນວນນີ້ກໍເປັນເງິນ 10,000 ບາດເນາະພີ່ນ້ອງ ທາງແມ່ຄູເພິ່ນເນາະ 10,000 ບາດກໍໃຫ້ບ່າວນ້ອຍຄິດໄລ່ອອກໄປແລ້ວເນາະພີ່ນ້ອງ ຄິດໄລ່ຄ່າວໆ ເຮັດຮົ້ວເຮັດສວນນີ້ຕົກຢູ່ປະມານ 5,000 ບາດເນາະພີ່ນ້ອງ ເຫຼືອຫັ້ນ ແລ້ວກໍໄປຊື້ເຄື່ອງເນາະພີ່ນ້ອງ ເພາະວ່າທາງອ້າຍທາງເອື້ອຍເພິ່ນບໍ່ມີເຄື່ອງນຸ່ງ ມີແຕ່ໜ້ອຍເນາະພີ່ນ້ອງ ແຕ່ລະມື້ລະວັນເພິ່ນໃສ່ຊຸດອັນເກົ່າເນາະພີ່ນ້ອງ ແລ້ວກໍເສື້ອແຂນຍາວກໍບໍ່ມີ ໝວກກຸບ ທາງແມ່ເພິ່ນກໍບອກໃຫ້ທາງບ່າວນ້ອຍຊື້ ດຽວບ່າວນ້ອຍກໍຊິຊື້ນາຍຜັກນາຍຫຍ້າເນາະພີ່ນ້ອງເນາະ. ຈາກນັ້ນ ເຫຼືອຈາກນັ້ນກໍທາງແມ່ເພິ່ນກໍໃຫ້ທາງບ່າວນ້ອຍນີ້ 1,000 ບາດເນາະພີ່ນ້ອງ ກໍໄປຊື້ນ້ຳມົກນ້ຳມັນໄປໜ້ອຍທ່ຽວເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນທາງແມ່ຫຼາຍໆເດີເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.